ມື້ນີ້ມາເຮັດແນວກິນກັບກາເຟຕອນເຊົ້າ. ສູດນີ້ໃຊ້ວິທີໜຶ້ງ ຫຼືຜູ້ໃດຈະໃຊ້ອົບກໍໄດ້ຄືກັນ, ສີຈະງາມກວ່າ. ແຕ່ຖ້າຜູ້ໃດບໍ່ມີເຕົາອົບ ກໍສາມາດໃຊ້ວິທີໜຶ້ງກໍໄດ້ຄືກັນ. ໜຶ້ງອອກມາແລ້ວແປ້ງນຸ້ມຂະໜາດເລີຍ. ສູດນີ້ຫວານພໍດີແຊບ, ຂັ້ນຕອນກໍບໍ່ຫຍຸ້ງຍາກ, ວັດຖຸດິບກໍມີຢູ່ໃນເຮືອນເລີຍ. ຜູ້ໃດຢາກເຮັດໃຫ້ຄອບຄົວກິນ ມາເຮັດນຳກັນເດີ. ບ້ານໃດເຮືອນໃດທີ່ຊື້ກ້ວຍມາຫຼາຍແລ້ວກິນບໍ່ທັນ ມາເຮັດເຂົ້າໜົມກ້ວຍໜຶ້ງນຳກັນເດີ. ໃສ່ໝາກກ້ວຍສາມໜ່ວຍ. ຖ້າຢູ່ບ້ານເຮົາໃສ່ໝາກກ້ວຍນ້ຳທີ່ສຸກເລະໆ ແລ້ວກິນບໍ່ທັນຫັ້ນນາ, ເອົາມາບົດມາບີ້ໃຫ້ເລະເລີຍ, ແຕ່ວ່າບໍ່ໃຫ້ແຫຼກເກີນໄປ, ໃຫ້ມີເປັນເມັດໝາກກ້ວຍຢູ່ນຳ. ແລ້ວກໍໃສ່ນ້ຳຕານໄປ 100 ml ຫຼືວ່າປະມານຫ້າບ່ວງ, ໃສ່ເກືອໄປເຄິ່ງບ່ວງຊາ, ໃສ່ກິ່ນວານີລາໄປໜຶ່ງບ່ວງຊາ, ໃສ່ນ້ຳມັນພືດໄປສອງບ່ວງ, ໃສ່ຜົງຟູໄປໜຶ່ງບ່ວງໂຕະ, ແລ້ວກໍໃສ່ແປ້ງສາລີອະເນກປະສົງ ຫຼືວ່າແປ້ງທີ່ເຂົາເຈົ້າເອົາມາເຮັດເຂົ້າຈີ່ ໃສ່ໄປໜຶ່ງຖ້ວຍນ້ອຍ. ຫຼັງຈາກນັ້ນກໍຄົນທຸກຢ່າງໃຫ້ເຂົ້າກັນ. ສູດນີ້ຈະບໍ່ໄດ້ໃສ່ນ້ຳເດີທຸກຄົນ, ຈະໃສ່ແຕ່ໝາກກ້ວຍກັບໄຂ່. ຫຼັງຈາກທີ່ຄົນເຄື່ອງທຸກຢ່າງເຂົ້າກັນແລ້ວ ກໍຈະໃສ່ໄຂ່ໄປສອງໜ່ວຍ, ໃສ່ໄຂ່ເບີໃດກໍໄດ້ຕາມໃຈເລີຍ. ຫຼັງຈາກທີ່ໃສ່ໄຂ່ລົງໄປແລ້ວ ຄົນແປ້ງກັບໄຂ່ໃຫ້ເຂົ້າກັນຈົນແປ້ງລະອຽດດີ, ບໍ່ໃຫ້ຈັບໂຕເປັນກ້ອນ. ແລ້ວກໍໃສ່ຖາດ ຫຼືວ່າຖ້ວຍກໍໄດ້ເດີທຸກຄົນ. ໃຫ້ທານ້ຳມັນຢູ່ກົ້ນຖາດໜ້ອຍໜຶ່ງ ແລ້ວກໍຢອດຂະໜົມລົງໄປ ແລ້ວກໍຕົກແຕ່ງດ້ວຍໝາກກ້ວຍ. ຖ້າຜູ້ໃດໝາກກ້ວຍບໍ່ເຫຼືອບໍ່ໃສ່ກໍໄດ້ເດີ. ຫຼັງຈາກນັ້ນກໍເອົາໝໍ້ໜຶ້ງມາໃສ່ນ້ຳ ແລ້ວກໍຕັ້ງໄຟໃຫ້ນ້ຳຟົດກ່ອນ ແລ້ວຈຶ່ງເອົາຂະໜົມເຂົ້າໄປໜຶ້ງໄດ້ເລີຍ. ນາງຈະໃຊ້ໄຟແຮງໃນການໜຶ້ງ, ໜຶ້ງໄປປະມານ 20 ນາທີ. 20 ນາທີຜ່ານໄປ ມາເປີດເບິ່ງໝໍ້. ຂະໜົມຟູຄັກທຸກຄົນ, ຟູໆຂະໜາດເລີຍ. ສູດນີ້ສາມາດເອົາໄປອົບກໍໄດ້ເດີ ຖ້າຜູ້ໃດມີເຕົາອົບ. ແຕ່ຖ້າຜູ້ໃດບໍ່ມີເຕົາອົບກໍໃຊ້ໜຶ້ງແບບນີ້ງ່າຍດີທຸກຄົນ. ຟູຄືກັນ ແຕ່ວ່າສີສັນຈະບໍ່ເຂັ້ມຄືເວລາເອົາໄປອົບ, ແຕ່ວ່າລົດຊາດຫັ້ນແຊບໆ. ເອົາໄປອົບ ຫຼືເອົາໄປໜຶ້ງກໍລົດຊາດດຽວກັນ. ຫຼັງຈາກນັ້ນກໍປະໃຫ້ອຸ່ນໆກ່ອນ ແລ້ວກໍຈຶ່ງແກະອອກຈາກພິມ. ມາເບິ່ງທາງໃນກັນວ່າເປັນແນວໃດ. ຈັບເບິ່ງທຳອິດຫັ້ນນະ ແປ້ງນຸ້ມຂະໜາດເລີຍທຸກຄົນ. ຈະມາຈີກທາງໃນໃຫ້ເບິ່ງເດີວ່າເປັນແນວໃດໜ້າຕາ. ແປ້ງນຸ້ມຟູຂະໜາດເລີຍ, ລົດຊາດພໍດີພໍດີແຊບ, ແລ້ວກໍຈະມີໝາກກ້ວຍທີ່ເຮົາບົດບໍ່ລະອຽດຫັ້ນນະ, ຈະມີເທັກເຈີແບບນັ້ນຄືກັນ. ແຊບຕາແຊບ, ລອງເຮັດກິນເບິ່ງເດີທຸກຄົນ.